ນ ນ້ອງບິວຕີ້ເພິ່ນໄຫ້ນຳໝານ້ອຍພີ່ນ້ອງເອີຍ ໝານ້ອຍເພິ່ນຕາຍ. ມິດ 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 ພຸ້ນ ມັນນອນຮ້ອງໂອງເອງຢູ່ຫ້ອງນ້ຳພຸ້ນ. ມິດລະ ມິດ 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 ວ້າຍ ພຸ້ນລະພີ່ນ້ອງເອີຍ ມິດ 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 ໂອ້ ໃຊ່ ໃຊ່ ເປັນອະໄລ ເປັນອະໄລ ເປັນອະໄລຮະ? ຍ້ອນໝານ້ອຍບໍ່ລູກບໍ່? ໂອ້ຍ ເດ້ ຍັງອີກໜຶ່ງເດ້ນະ ຍັງຢູ່ນະ ຍັງອີກໜຶ່ງຢູ່ເນາະ ຍັງອີກອັນໜຶ່ງເດ້ ຢາກໄດ້ສອງອັນ ຢາກໄດ້ໝານ້ອຍສອງອັນ. ເຮັດໄດ້ຊະ. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພຽງເນາະ ທາງຝັ່ງລາວ ແລ້ວກະແມ່ໆ FC ທາງຝັ່ງໄທນຳເດີ ແມ່ໆ FC ຢູ່ທາງຕ່າງປະເທດເນາະພຽງເນາະ. ກັບທັກທາຍສະບາຍດີ FC ອີກເທື່ອໜຶ່ງພີ່ນ້ອງເອີຍ ຍາມແລງໆເນາະພຽງເນາະ ຢູ່ບ້ານຢູ່ເຮືອນນະ ອອກໄປກໍຢາກສີມືດໆ ຄົນມັນແຮ່ງມືດຢູ່ແລ້ວເນາະພຽງເນາະ. ເອົາ ພີ່ນ້ອງເອີຍ ຄລິບນີ້ກໍບ່າວວຽງຊິມາຕອບຄຳຖາມຂອງແມ່ໆ FC ຫຼາຍໆທ່ານພີ່ນ້ອງເນາະ ທີ່ເພິ່ນຄອມເມັນກັນເຂົ້າມາພີ່ນ້ອງເອີຍເນາະ. ໃນເລື່ອງມື້ນີ້ແຫຼະພີ່ນ້ອງເອີຍ ໃນເລື່ອງທີ່ເກີດຂຶ້ນມື້ນີ້ເນາະພຽງເນາະ. ເພາະວ່າຄອມເມັນລາງເທື່ອບາງທີບ່າວວຽງມັນຫຼາຍ ກະບ່າວວຽງບໍ່ໄດ້ຄ່ອຍຕອບ ບໍ່ມີເວລາພີ່ນ້ອງເນາະ ເພາະວ່າບໍ່ມີເວລາ ເຮົາກໍບໍ່ໄດ້ຄ່ອຍຕອບ. ແລ້ວກະມື້ນີ້ກໍຊິມາຕອບຄຳຖາມແມ່ໆ FC ເນາະ ທີ່ເພິ່ນຖາມກັນເຂົ້າມາພີ່ນ້ອງເອີຍເນາະ. ຖ້າຜິດຖ້າຖືກກະຕ້ອງກາບຂໍໂທດຂໍອະໄພເນາະພຽງເນາະ ຖ້າວ່າມັນຜິດເນາະພຽງເນາະ ຖ້າມັນຖືກກະໃຫ້ FC ຕັກເຕືອນກັນເຂົ້າມາໄດ້ພີ່ນ້ອງເອີຍເນາະ. ຈັ່ງໃດກໍມາເບິ່ງມາຊົມພີ່ນ້ອງ ມາຮອດເຮືອນກະພໍດີໝານ້ອງບິວຕີ້ເສຍເນາະພຽງເນາະ. ບ່າວວຽງຊື້ຢາມາສີດຢູ່ຫ້າຫົກເຂັມພີ່ນ້ອງເນາະ ກໍບໍ່ເຊົາພີ່ນ້ອງເອີຍເນາະ. ມັນອາດຈະເປັນໂລກລະບາດຂອງສັດຫັ້ນແຫຼະພີ່ນ້ອງ. ບ່າວວຽງກໍພະຍາຍາມຢື້ຊີວິດເນາະ ແຕ່ລະມື້ ຕັ້ງແຕ່ມື້ທີ່ບ່າວວຽງໄປຢ້ຽມບ່າວຈິດພຸ້ນແຫຼະພີ່ນ້ອງເອີຍ ຫຼາຍມື້ແລ້ວລະ ກໍເລີຍບໍ່ເຊົາເນາະ ກໍເລີຍບໍ່ເຊົາ. ບ່າວວຽງກໍເລີຍມາມື້ນີ້ ເຫັນນ້ອງບິວຕີ້ໄຫ້ແອ້ໆໆໆຢູ່ພີ່ນ້ອງ ໄຫ້ຄິດຮອດໝາ. ມາພີ້ ພໍ່ຊິຖາມໃຫ້ປ້າລຸງເບິ່ງນີ້ ເຈົ້າໄຫ້ຄິດຮອດໝາບໍ່? ໝາເສຍບໍ່? ຮະ? ໝາເຈົ້າເສຍ ໝາເຈົ້າຕາຍບໍ່? ມາພີ້ ມາຖາມ ມາບອກປ້າລຸງຢູ່ ມາບອກປ້າລຸງຢູ່ ມາ ມານັ່ງນຳປ້າ ປ້າພີ້ ມາ ມານັ່ງນຳພໍ່ ມາ. ເລືອດອອກບໍ່ລູກບໍ່? ມາພີ້ ມາແມ່ ມານຳພໍ່ນະ. ໄປ ປ້າລຸງຖາມວ່າບິວຕີ້ໄຫ້ຫຍັງວະ? ໄປ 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 ມາບອກແມ່ຕູ້ໄວ. ມາແມ່ ແມ່ຕູ້ຖາມນີ້. ດຽວພໍ່ບໍ່ໂທຫາແມ່ຕູ້ໄດ້ເດີ. ມາແມ່ ແມ່ຕູ້ຖາມວ່າບິວຕີ້ໄຫ້ຫຍັງວະ? ໄປ ບາຍດີປ້າລຸງກ່ອນ ໄປ ບາຍດີ. ເຮັດແນວໃດບາຍດີນະ? ເປັນຫຍັງຈັ່ງໄຫ້? ເລືອດອອກບໍ່? ເລືອດຫຍັງອອກນະ? ເລືອດໝາ. ເລືອດໝານ້ອຍນະ? ເລືອດຫຼາຍ. ໝານ້ອຍຕາຍ. ຕາຍ ເລືອດຫຼາຍ. ເລືອດຫຼາຍບໍ່? ໂດຍ ແຕ່ໄປຈື່ ສະບາຍດີປ້າລຸງ ຈຳດີແດ່. ສະບາຍດີ. ເລືອດອອກທາງໃດລູກ? ເລືອດອອກທາງໃດ? ເລືອດອອກກົ້ນ. ແອກໆໆ ເຂົ້າໂລດບໍ່? ແອງ ແອງ ແອງ. ຮ້ອງແອງໆເລີຍ. ອີຫຼ້າເຫັນບໍ່? ເຫັນ. ມັນຕາຍຢູ່ໃສລູກ? ແອງ ແອງ ຫ້ອງນ້ຳ. ຕາຍຢູ່ຫ້ອງນ້ຳເລີຍ. ອີຫຼ້າຄິດຮອດໝາບໍ່? ໝາ ມັນໃຫ້ໝາກິນນ້ຳ. ມັນຢາກກິນນ້ຳບໍ່? ນ້ຳອ້ວກ. ກິນນ້ຳແລ້ວອ້ວກ ເອື້ອກເລີຍບໍ່? ເອື້ອກແລ້ວເລືອດອອກ. ເລືອດອອກເລີຍ. ໂດຍ ດຽວພໍ່ຊິເອົາຄລິບບິວຕີ້ຕໍ່ຄລິບນີ້ເດີ ເດີ ຕໍ່ໃຫ້ປ້າລຸງເບິ່ງເດີ. ເອົາ ບັດນີ້ ເອົາ ບາຍບາຍປ້າລຸງກ່ອນ. ບາຍບາຍ. ເອົາ ອ້າປາກໃຫ້ປ້າລຸງເບິ່ງຢູ່. ລີ້ນໄກ່ບໍ່ມີນະ. ກາງຄືນມັນມືດພີ່ນ້ອງເອີຍ ບໍ່ມີ ບໍ່ຢາກເຫັນ. ເອົາ ບໍ່ເປັນຫຍັງ. ເອົາ ດຽວໃຫຍ່ກໍປາກແຈ້ງເອງແຫຼະ ພີ່ນ້ອງເອີຍເນາະ. ມາພີ່ນ້ອງ ບ່າວວຽງມາຕອບຄຳຖາມໃຫ້ FC ຫຼາຍໆທ່ານ ພີ່ນ້ອງເອີຍເນາະ ໃຫ້ຟັງນຳກັນ. ມື້ນີ້ຄືວ່າ ບ່າວວຽງເອີຍ ວ່າບາງຄົນຖາມມາເນາະ ພີ່ນ້ອງເນາະ ເປັນຫຍັງເດ້ຄືອັນ ເອີ້ນຄ່າສິນສອດຕາຈ່ອຍຫຼາຍແທ້ວ່າເນາະ ພີ່ນ້ອງເນາະ. ອັນນີ້ນັ້ນ ບ່າວວຽງຊິອະທິບາຍແຫຼະ ໂດຍ ອະທິບາຍແຫຼະ ໃຫ້ FC ເຂົ້າໃຈເນາະ ພີ່ນ້ອງເນາະ. ຕອນແລກ ພີ່ນ້ອງເອີຍເນາະ ປາກລູກ ຢ່າປາກ ຢ່າປາກ ພໍ່ຊິເວົ້າໃຫ້ແມ່ຕູ້ຟັງ. ຕອນແລກນີ້ ທາງຜູ້ໃຫຍ່ເນາະ ທາງຜູ້ໃຫຍ່ ຫຼືວ່າຊາວບ້ານ ແລະ ຜູ້ໃກ້ຄຽງເນາະ ເພິ່ນກໍແນະນຳໃຫ້ທາງພໍ່ຈ່ອຍນີ້ໄປຢູ່ບ່ອນອື່ນ. ຖ້າວ່າມັກແມ່ມຸດກໍໃຫ້ໄປຢູ່ບ່ອນອື່ນນະ ບໍ່ໃຫ້ຢູ່ໃນບ້ານນັ້ນເນາະ. ໂດຍທີ່ວ່າບໍ່ຕ້ອງເສຍເງິນຈັກບີດ ຈັກກີບ ຈັກບາດເລີຍ ພີ່ນ້ອງເອີຍເນາະ. ໂດຍລູກ ໂດຍ ໄປເກືອໝາກັບແມ່ໄປ ເກືອໝາກັບແມ່ໄປ ເກືອໝາໄປເບິ່ງຢູ່ ໂຕນັ້ນຍັງຢູ່ບໍ່? ໄປເບິ່ງຢູ່ຫັ້ນ ໄປເບິ່ງຢູ່ ໄປເອີ້ນໂຕດຽວ ຍັງໂຕດຽວ ໂຕຈະເຮັດມັນແຮງເດີ. ເອົາ ໃຜຈະເຮັດແຮງ ໄປ ນະ ສະອາ ນັ່ງຈັບດີ ນັ່ງຈັບດີ ຢ່າເຮັດນະ ນົມ. ເພິ່ນໃຫ້ໄປເຮັດງານເຮັດການຢູ່ບ່ອນອື່ນ ແບບບໍ່ໄດ້ອັນເອົາເງິນຄ່າແກ້ວຄ່າດອງ ຖ້າວ່າຢູ່ນຳກັນບໍ່ໄດ້ກໍໃຫ້ແຍກຍ້າຍ ໃຫ້ແຍກຍ້າຍ ໃຫ້ເລີກລາກັນໄປ ເພິ່ນວ່າເນາະ. ແຕ່ວ່າທາງພໍ່ຈ່ອຍນີ້ລາວກະແບບດື້ຄັ້ງທີ່ຍັງຈະຢູ່ຫັ້ນ ດື້ຄັ້ງທີ່ວ່າຍັງຈະຢູ່ໃນໝູ່ບ້ານນັ້ນ ພີ່ນ້ອງເອີຍເນາະ. ກໍເລີຍຮອດເຖົ້າຮອດແກ່ ຮອດນາຍບ້ານ ຮອດອຳນາດການປົກຄອງເນາະ ພີ່ນ້ອງ ກໍເອີ້ນເພິ່ນມາຊຸມເນາະ ເອີ້ນເພິ່ນມາລົມນຳ. ບ່າວວຽງກໍເລີຍເອີ້ນເພິ່ນມາລົມ ແລ້ວກະຖ້າຕາມຄວາມເປັນຈິງໃນໝູ່ບ້ານນັ້ນນະ ເຂົາເຈົ້ານະ ຖ້າໝູນີ້ເຂົາເຈົ້າຈະເອົາປະມານ 20 ໂລ ໃນເງິນມື້ແຕ່ງມື້ຂໍນີ້ ມັນຕົກຢູ່ 3 ລ້ານ 7 ນີ້. ບັດນີ້ແຫຼະ ຫຍັງຄືເຂົາຕາຈ່ອຍນີ້ບໍ່ມີນີ້ ໝູນີ້ກະໂຕນ້ອຍເພິ່ນກະບໍ່ໄດ້ວ່າ ຂໍແຄ່ວ່າເປັນໝູເນາະ. ແລະກະເລື່ອງເງິນຄ່າດອງນີ້ກະ ທາງຄຸນຕາຄຸນຍາຍນີ້ ຄືວ່າທາງພໍ່ຕູ້ແມ່ຕູ້ເພິ່ນນີ້ ເພິ່ນກະບໍ່ໄດ້ເວົ້າ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ໃນບ້ານນັ້ນ ເພິ່ນເຮັດໄວ້ເປັນບົດບັນທຶກ ພີ່ນ້ອງເອີຍເນາະ. ໂດຍ ໄປເອົາຂວດນົມໄປ. ທາງນາຍບ້ານເພິ່ນກໍໄດ້ເຮັດບົດບັນທຶກໄວ້ ພີ່ນ້ອງເອີຍເນາະ. ທາງນາຍບ້ານເພິ່ນກໍເຮັດບົດບັນທຶກໄວ້ ແລ້ວກໍເລື່ອງເງິນອັນ 15 ລ້ານນັ້ນເນາະ ພີ່ນ້ອງເນາະ ທີ່ FC ດຣາມາເຂົ້າມານີ້ ພີ່ນ້ອງເອີຍ. ມັນເຂົ້າ ເລື່ອງອັນເງິນ 15 ລ້ານນັ້ນ FC ເນາະ ທີ່ວ່າເວົ້າວ່າຄືພໍ່ແມ່ຄືເອີ້ນຫຼາຍແທ້ ອັນນີ້ນັ້ນ ມັນບໍ່ແມ່ນເອີ້ນ ພີ່ນ້ອງ ຈົດເປັນບົດບັນທຶກໄວ້ຊື່ເນາະ. ຈົດເປັນບົດບັນທຶກໄວ້ຊື່ ຈົນເຖົ້າຕາຈ່ອຍຫາໄດ້ແລ້ວກະແຕ່ງ ຫາບໍ່ໄດ້ແລ້ວກະຈັກຍາມໃດ ພີ່ນ້ອງເອີຍເນາະ. ຫາບໍ່ໄດ້ແລ້ວກະຈັກຍາມໃດຢູ່ຫັ້ນ ຫາກແຕ່ວ່າໃຫ້ມີບົດບັນທຶກເນາະ. ຖ້າວ່າຕາຈ່ອຍລາວຫາບໍ່ໄດ້ນີ້ ກະຄືວ່ານັ້ນ ແຕ່ກະເງິນ 6 ແສນທີ່ອັນວາງໃສ່ຂັນທີ່ວ່າວຽງຍື່ນໃຫ້ເພິ່ນນັ້ນ ເງິນ 5 ແສນເນາະ ກະຄືວ່າເງິນຈ້າງໃຫ້ຕາຈ່ອຍນະ ຈ້າງນອນນຳແມ່ມຸດ ແບບຮີດຄອງແບບນັ້ນຫັ້ນນະ. ທີ່ຈິງບໍ່ແລ້ວເພິ່ນກະສົ່ງໃຫ້ ແລ້ວທາງອຳນາດການປົກຄອງ ທາງນາຍບ້ານເພິ່ນກະສົ່ງໃຫ້ທາງແມ່ຕູ້ພໍ່ຕູ້ຄືເກົ່າ ພີ່ນ້ອງເນາະ. ເພິ່ນບໍ່ໄດ້ເອົາ ຫາກແຕ່ວ່າເຮັດໃຫ້ມັນເປັນພິທີຫັ້ນນະ ພີ່ນ້ອງ. ໂອ້ ຫົວຫຼັງກົກໂລດນະ ຫົວຫຼັງກົກໂລດນະ. ນອນກິນນົມ ຢ່າເປີດສຽງດັງເດີ. ເພິ່ນເຮັດໃຫ້ມັນເປັນພິທີຊື່ ພີ່ນ້ອງເອີຍເນາະ. ແລ້ວກະທາງນາຍບ້ານນະ ເພິ່ນຊິເອົາຢູ່ 2 ລ້ານ 7 ແຕ່ເພິ່ນຊິປັນກັນເງິນໃນ 2 ລ້ານ 7 ນະ ແຕ່ເພິ່ນສົ່ງໃຫ້ຄຸນຕາຄຸນຍາຍນີ້ ເບິ່ງພໍ່ມູນສຽງດູ. ເພິ່ນສົ່ງໃຫ້ຄຸນຕາຄຸນຍາຍນີ້ ລ້ານ 5 ເນາະ ພຽງເນາະ ລ້ານ 5 ພີ່ນ້ອງເອີຍ. ແລ້ວກະເຮັດເປັນພິທີ ເຮັດໄວ້ຊື່ໆ ຢ່າງຄືອັນບ້ານເຮົາເຈົ້າຂ້ອຍນີ້ ຄືບ້ານບ່າວວຽງນີ້ແຫຼະ ພີ່ນ້ອງເນາະ. ຄືເງິນຄ່າດອງບ່າວວຽງກໍເວົ້າຫຼາຍປີທີ່ຜ່ານມາເນາະ ພຽງເນາະ ມັນກໍບໍ່ໄດ້ຄື ມັນກໍບໍ່ໄດ້ຢູ່ບ່ອນເກົ່າ. ຄືບ້ານຂອງບ່າວວຽງເອງນີ້ ຫຼາຍປີທີ່ຜ່ານມາ ຄືຄ່າດອງບ່າວວຽງນີ້ 17 ລ້ານເນາະ ພຽງເນາະ 17 ລ້ານ ແລ້ວກະຍື່ນໄປ 6 ລ້ານ ແລ້ວກະບັດນີ້ຍັງເຫຼືອຊ່ຳ 11 ລ້ານ ນັ້ນກະຍາມໃດຈົນເທົ່າບ່າວວຽງອັນມີ ຫຼືວ່າບ່າວວຽງ ຖ້າບ່າວວຽງເລີກກັບເມຍນີ້ ບ່າວວຽງກະຊິໃຫ້ເພິ່ນໂຕເງິນໃນອັນຈຳນວນທີ່ເຫຼືອນະພີ່ນ້ອງ. ແຕ່ວ່າຖ້າວ່າເຮົາບໍ່ໄດ້ເລີກກັນນີ້ກະ ເຮົາບໍ່ໄດ້ຈຳເປັນວ່າຊິເອົາເງິນໃນສ່ວນນັ້ນໃຫ້ຫັ້ນນະພີ່ນ້ອງນະ. ເວົ້າໃຫ້ພໍ່ແມ່ FC ເຂົ້າໃຈເນາະ ບາງຄົນເພິ່ນບໍ່ເຂົ້າໃຈ ບາງຄົນກໍບໍ່ເຂົ້າໃຈ ແລ້ວກໍເບິ່ງແຄ່ຕົວເລກ ເບິ່ງແຄ່ຕົວໜັງສື ບາງເທື່ອກໍອາດຊິບໍ່ເຂົ້າໃຈໃນເງິນຕົວນີ້ພີ່ນ້ອງເອີຍເນາະ. ແຕ່ວ່າຄວາມເປັນຈິງນະ ຄືວ່າທາງພໍ່ຈ່ອຍນີ້ກະຖືວ່າຄວາມດື້ລັ້ນຂອງລາວເອງພີ່ນ້ອງເອີຍເນາະ ຄວາມດື້ລັ້ນຂອງລາວເອງ. ຕອນແລກທາງເພິ່ນກໍສະເໜີໃຫ້ຢູ່ແລ້ວເນາະ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ກໍສະເໜີໃຫ້ຢູ່ແລ້ວ ໃຫ້ພໍ່ຈ່ອຍນີ້ກັບໄປຢູ່ບ່ອນອື່ນ ກັບແມ່ມົນນີ້ຊິພາໄປທາງໃດກໍໄປ ຈົນກວ່າຊິຕັ້ງຕົນຕັ້ງໂຕໄດ້. ຖ້າວ່າເກັບເງິນມີອີ່ຫຼີ ແລະ ຢາກມາເຮັດຮີດເຮັດຄອງ ຢາກມາແຕ່ງມາແປງແຫຼະ ຈັ່ງຄ່ອຍວ່າກັນ. ຕອນນີ້ນະ ໃຫ້ຢູ່ນຳກັນເບິ່ງກ່ອນສັກພັກໜຶ່ງ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍສະເໜີມາໃຫ້ແບບນີ້. ບັດມື້ນີ້ມັນຮອດແກ້ວຮອດລອງ ມັນຮອດທາງອຳນາດການປົກຄອງ ເລື່ອງມັນກໍເປັນເລື່ອງຂອງຜູ້ຫຼັກຜູ້ໃຫຍ່ເພິ່ນລົມກັນເນາະ ໃນຮີດບ້ານຄອງເມືອງເພິ່ນ. ເຮົາຊິເວົ້າວ່າທາງພໍ່ທາງແມ່ຢາກໄດ້ຄ່າດອງຄ່າແດງກໍມັນບໍ່ແມ່ນພີ່ນ້ອງເອີຍເນາະ ມັນກະອັນນັ້ນພີ່ນ້ອງເອີຍ. ແຕ່ວ່າໃນ FC ບາງເທື່ອໃນທີ່ວ່າວຽງອອກມາອະທິບາຍນີ້ ບາງເທື່ອຢ້ານ FC ເພິ່ນບໍ່ເຂົ້າໃຈເດ້ພີ່ນ້ອງ. ແລ້ວກໍໃຫ້ FC ເຂົ້າໃຈນຳເນາະ ໃນເລື່ອງນີ້ພີ່ນ້ອງເອີຍເນາະ. ກໍຄືວ່າເຮັດໄວ້ຊື່ ຈົດບົດບັນທຶກໄວ້ຊື່ວ່າມີເງິນເທົ່ານັ້ນເທົ່ານີ້ເນາະ. ຢ່າງຄືອັນ ຍົກຕົວຢ່າງເຄສຂອງລູກລາວພີ່ນ້ອງເອີຍເນາະ ເຄສຂອງນາງຕຸກນີ້ ຄືຕອນທີ່ເຂົາມາສູ່ຂໍນາງຕຸກເນາະ ຄ່າດອງນີ້ 15 ລ້ານ ເຂົາມາວາງແລ້ວມື້ຂໍນະ ລ້ານໜຶ່ງເນາະ ເງິນໃນເຮົາເບິ່ງໃນອັນບົດບັນທຶກທີ່ວ່າເພິ່ນຂຽນໄວ້ ທີ່ບ່າວລາວອ່ານເວັນນີ້ນະພີ່ນ້ອງ. ເພິ່ນຜັດໃຫ້ເດືອນ 4 ນີ້ ເພິ່ນຜັດໃຫ້ເດືອນ 4 ເດືອນນີ້ແຫຼະພີ່ນ້ອງເອີຍ. ທາງນາຍບ້ານເພິ່ນຈົດບົດບັນທຶກໄວ້ ເພິ່ນຜັດໃຫ້ເດືອນ 4 ໃນເດືອນນີ້ແຫຼະ. ບັດນີ້ແຫຼະ ພໍ່ຈ່ອຍລາວຊິກັບເມືອບ້ານນູນສັນເນາະ ພໍ່ຈ່ອຍລາວຊິກັບເມືອບ້ານນູນສັນນີ້ ຊິເມືອຖາມເບິ່ງທາງພໍ່ແມ່ຂອງເຂົານ້ອງໄຊເນາະ ປູ່ຍ່ານ້ອງຕຸກນີ້ແຫຼະ. ຖ້າວ່າມີກະເຮັດ ຖ້າບໍ່ມີກະບໍ່ເຮັດ. ອັນນີ້ຄືວ່າແກ້ວລອງສອງຊັ້ນເພິ່ນຄຸຍກັນເນາະ ພຽງເນາະ ແກ້ວລອງສອງຊັ້ນເພິ່ນຄຸຍກັນ ແລ້ວກະເພື່ອຄວາມໃຫ້ເຂົ້າໃຈກັນຫັ້ນນະພີ່ນ້ອງ. ອັນນີ້ຄືກັນນີ້ເນາະ ຄືພໍ່ຈ່ອຍຢູ່ກັບແມ່ມົນ ຖ້າລາວຢູ່ກັນບໍ່ໄດ້ ຖ້າລາວໄປກັນບໍ່ໄດ້ນີ້ ຄືຄຳຕົກລົງນີ້ກະມີຂໍ້ຜູກມັດນີ້ກະຄືອັນພໍ່ຈ່ອຍລາວຢູ່ກັນບໍ່ໄດ້ ລາວຢາກໄປ ລາວໄປທາງອື່ນ ລາວຢາກໄປກໍໄປເນາະ ຕົວແຍກຍ້າຍນະພີ່ນ້ອງ. ອັນນີ້ນະ ເວົ້າງ່າຍໆ ແຄ່ລາວຢາກຢູ່ບ້ານນີ້ ແລະ ຕ້ອງເຮັດຕາມຂໍ້ສະເໜີຂອງນາຍບ້ານເພິ່ນ ແຕ່ຕ້ອງເຮັດ ຖ້າບໍ່ເຮັດ ແຕ່ກໍຕ້ອງໄປຢູ່ບ່ອນອື່ນ. ເພິ່ນເວົ້າງ່າຍຢູ່ພີ່ນ້ອງເອີຍ ເພິ່ນເວົ້າງ່າຍຢູ່ ຫາກແຕ່ວ່າລາງເທື່ອເຮົາຟັງແລ້ວເຮົາບໍ່ເຂົ້າໃຈ ແລ້ວມັນເປັນອັນຍາກ. ຄືວ່າທາງນາຍບ້ານ ທາງເຖົ້າແກ່ ເພິ່ນຮູ້ຢູ່ແລ້ວວ່າຄົນເພິ່ນເປັນແນວໃດ. ພໍ່ຈ່ອຍລາວກໍຮູ້ວ່າເມຍລາວເປັນແນວໃດ ຫາກແຕ່ວ່າຄວາມຮັກຄວາມມັກກັນເນາະ ພຽງເນາະ. ຕອນແລກພໍ່ຈ່ອຍລາວກໍວ່າບໍ່ໄດ້ເສຍຫຍັງ ຕອນທີ່ເອົາເມຍມາສົ່ງ ມາເວົ້າມາຄຸຍກັນກັບພໍ່ເຖົ້າແມ່ເຖົ້າ ວ່າບໍ່ໄດ້ເສຍຫຍັງ ພໍ່ເຖົ້າແມ່ເຖົ້າບໍ່ເອົາຫຍັງ. ພໍ່ຈ່ອຍລາວກໍດີໃຈວ່າເອົາເມຍບໍ່ໄດ້ແຕ່ງ. ບັດພໍມັນເປັນແບບນີ້ແລ້ວ ມັນກໍຕ້ອງນັ້ນ ເພາະວ່າຮີດຄອງຂອງປະເພນີລາວເຮົານີ້ ແຕ່ລະໝູ່ບ້ານເນາະພີ່ນ້ອງເນາະ ແຕ່ລະໝູ່ບ້ານມັນຊິບໍ່ຄືກັນ. ອັນນີ້ກໍພີ່ນ້ອງ ມັນຊິບໍ່ຄືກັນ. ບາງບ້ານ ບາງບ້ານນີ້ເຂົາກໍຊິຖືຜີ ບາງບ້ານເຂົາກໍຊິຖືພຸດ. ເຂົາຍຶດຕິດໃນສິ່ງທີ່ເຂົາຖືນະເປັນຫຼັກ ພີ່ນ້ອງເອີຍເນາະ. ບາງຄົນເນາະ ມັນກະມີບາງຢ່າງຄ້າຍກັນ ແລະ ບາງຢ່າງບໍ່ຄ້າຍກັນຫັ້ນນະພີ່ນ້ອງ. ອັນນີ້ເຮົາກໍເວົ້າຍົກຕົວຢ່າງຄື ຄ້າຍໆຄືອັນໂຕເຮົາເອງນີ້ແຫຼະ ຄືວ່າແຕ່ງຢູ່ແຕ່ງເມຍນີ້ ເພິ່ນເວົ້າຢູ່ ບາງຄົນເພິ່ນກໍເວົ້າ 40 ລ້ານ 50 ລ້ານ ຫາກແຕ່ວ່າເງິນທີ່ໄປຂໍ ເງິນທີ່ແທ້ຈິງຂອງຝ່າຍເຈົ້າສາວໄດ້ນີ້ ມັນບໍ່ເປັນໄປຕາມຈຳນວນທີ່ເພິ່ນເວົ້າເນາະ. ຄືຕາຈ້ອຍນີ້ບໍ່ມີໄດ້ຄຳ ເງິນ 15 ລ້ານ ກັບງົວເປັນງົວຕາຍເບິດໂຕນີ້ ຄຳກໍບໍ່ມີ. ບາງຄົນນີ້ຊິມີຄຳ ມີຄ່ານັ້ນຄ່ານີ້ ອັນນີ້ເພິ່ນບໍ່ໄດ້ລະບຸໄວ້ໃນບົດບັນທຶກເນາະ ເພິ່ນບໍ່ໄດ້ລະບຸໄວ້ ກໍມີແຄ່ອັນສ່ຳນີ້ພີ່ນ້ອງເອີຍ ທີ່ບ່າວວຽງອອກມາເລົ່າເນາະ ມາເລົ່າໃຫ້ FC ມາຕອບຄຳຖາມໃຫ້ FC ຄືວ່າທາງພໍ່ຕູ້ ຫຼືວ່າແມ່ຕູ້ນີ້ ເພິ່ນບໍ່ໄດ້ຮຽກຮ້ອງຫຍັງຫຼາຍດອກ ນຳຕາຈ້ອຍນະ ຂອງຄຸຍກັນແລ້ວແຫຼະ ຄຸຍກັນແລ້ວໄດ້ລະພີ່ນ້ອງເອີຍ ກັບທາງຢູທູບເບີ ແລ້ວກະທາງຕາຈ້ອຍເນາະ ກະໄປຢູ່ຫັ້ນກະຊິຮອດເດືອນແຫຼະພີ່ນ້ອງ ຊິຮອດເດືອນແຫຼະ ຕາຈ້ອຍໄປຢູ່ຫັ້ນ ກະຄຸຍກັນກັບຄູ່ມື້ເນາະ ໃນເລື່ອງເງິນເລື່ອງນີ້ນີ້ ວ່າເພາະວ່າເຂົາເຈົ້າບໍ່ໄດ້ຢ່າງນັ້ນ ບາດນີ້ມາຮອດເຖົ້າຮອດແກ່ ຮອດໃນບ້ານມາຫຍັງນະ ມັນກໍເລີຍໄດ້ເຮັດອອກມາໄປຕາມຮູບແບບນີ້ພີ່ນ້ອງເອີຍເນາະ. ແຕ່ມັນຈັ່ງຊິນັ້ນ ບາງເທື່ອບາງທີເຮົາຊິວ່າ ໄປຢູ່ບ້ານເພິ່ນເມືອງທ່ານເນາະ ເຮົາຊິເອົາໄປແບບໃຈເຮົາເອງມັນກໍບໍ່ໄດ້ພີ່ນ້ອງເນາະ. ເພິ່ນຍັງເວົ້າຢູ່ ໄປບ້ານເພິ່ນເມືອງທ່ານເນາະ ເພິ່ນເຮັດໄປແນວໃດກໍເຮັດໄປນຳເພິ່ນຫັ້ນແຫຼະ ເພິ່ນຍ່າງຊື່ເຈົ້າຍ່າງຄົດນີ້ ມັນກໍບໍ່ຖືກໝູ່ອີກພີ່ນ້ອງເອີຍເນາະ. ເຮົາກໍຕ້ອງໄປຕາມໝູ່ ໄປຕາມໃນບ້ານເພິ່ນນຳພາພີ່ນ້ອງເອີຍເນາະ ແຕ່ລະບ້ານ. ຢາກໃຫ້ FC ເຂົ້າໃຈເນາະພີ່ນ້ອງ ບໍ່ຢາກໃຫ້ລາມາພີ່ນ້ອງເອີຍ. ເປັນຫຍັງມື້ມາແລກໆ ຄືວ່າບໍ່ເອົາຄ່າແກວຄ່າລອງ ບໍ່ເອົາເງິນຈັກກີບວ່າ ນູ້ນນັ້ນນີ້ວ່າ ບັດມາມື້ນີ້ເອີ້ນ 15 16 ລ້ານ ເອີ້ນກໍເອີ້ນຊື່ໆ ພີ່ນ້ອງ ລາວບໍ່ໄດ້ໄລ່ຫຍັງເດ້ ເອີ້ນກໍເອີ້ນຊື່ໆເນາະ. ເງິນ 200,000 ນັ້ນກະທາງຍາຍແຫຼະ ຈົກຕື່ມໃສ່ ທາງແມ່ຕູ້ເປັນຄົນຈົກເງິນຕື່ມໃສ່ ອັນນີ້ນະ ເງິນໂຕ 200,000 ໂຕອັນ ຕອນແລກຫັ້ນ ຕາຈ້ອຍລາວບໍ່ໄດ້ເອົາເງິນຂຶ້ນມາ ແລ້ວກະເພິ່ນຖາມມາກ່ອນ 200,000 ແຕ່ທາງແມ່ຕູ້ລະ ທາງຍາຍເພິ່ນຈົກໃສ່ 200,000 ບັດນີ້ບ່າວວຽງໄດ້ໄປນັບເອົາເງິນນຳຕາຈ້ອຍ ເອົາມາໃສ່ 3 ລ້ານ 5 3 ລ້ານ 5 ນີ້ຄືເງິນທຳພິທີເນາະ ແລ້ວກໍເພິ່ນສົ່ງຄືນຕານີ້ລ້ານໜຶ່ງ ໂຕນີ້ວ່າຕາຊິສົ່ງຄືນເຂົາ ລູກເຕົ້າເພິ່ນ ເຮົາກໍບໍ່ຮູ້ນຳໂຕນີ້ກໍເນາະ ແຕ່ວ່າເພິ່ນເອົາເງິນມາທຳພິທີອີກ 500,000 ແລ້ວກໍເພິ່ນກໍສົ່ງຄືນຕາອີກເນາະ ແຕ່ວ່າທາງເຖົ້າແກ່ຊິໄດ້ແຄ່ 2 ລ້ານ 7 ເນາະພີ່ນ້ອງເນາະ 2 ລ້ານ 7 ພີ່ນ້ອງເອີຍເນາະ. ບາງຄົນ ມຸມມອງຂອງບາງຄົນວ່າຕົກຢູ່ມື້ນີ້ ມັນເບິດໄປ 4-5 ລ້ານ ບາງເທື່ອບາງທີມັນກໍ ມັນບໍ່ແມ່ນແບບນັ້ນເດີພີ່ນ້ອງ. ແຕ່ສ່ວນໝູສ່ວນຫຍັງນີ້ ຄືເວົ້າຫັ້ນແຫຼະ ສ່ວນໝູສ່ວນຫຍັງນີ້ກະ ເພິ່ນກະລະບຸໄວ້ ຖ້າເປັນຄົນປົກກະຕິໃນໝູ່ບ້ານນີ້ ເພິ່ນຈະເອົາໝູ 20 ໂລ ອັນນີ້ໝູນ້ອຍໆ ພີ່ນ້ອງເອີຍເນາະ. ຄືຕາລາວເວົ້າຫັ້ນແຫຼະ ຄືພໍ່ຕູ້ລາວເວົ້າກໍແມ່ນຄວາມລາວຢູ່ ອັນນີ້ກໍໂຕຖືກກໍຖືກ ໂຕຖືກເຮົາກໍວ່າຖືກເນາະ. ເຖົ້າແກ່ມາບ້ານມາເຮືອນ ຂອງກິນບໍ່ຢາກພໍກັນ ຄືວ່າລາວກໍເຖົ້າແລ້ວ ລູກເຕົ້າບໍ່ຫາບໍ່ອັນນັ້ນບໍ່ນີ້ກໍບໍ່ຕິລາວໂຕນີ້ກໍພີ່ນ້ອງເອີຍເນາະ. ກໍແຕ່ທາງເຖົ້າແກ່ເພິ່ນກໍ ເພິ່ນບໍ່ໄດ້ວ່າແນວໃດດອກ ເພິ່ນມາເຮັດໃຫ້ມັນແລ້ວ ໃຫ້ມັນແລ້ວແລ້ວກໍອັນນັ້ນພີ່ນ້ອງເອີຍ ໃຫ້ມັນແລ້ວກໍໃຫ້ມັນຈົບໄປເນາະ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ໃນຄລິບນີ້ກໍຊິປະມານສອງເລື່ອງຫັ້ນແຫຼະ ຄືເລື່ອງທີ່ບ່າວວຽງເລົ່າໃຫ້ພໍ່ແມ່ພີ່ນ້ອງຟັງ ແລ້ວກໍມາ ກັບມາເຮືອນ ມານ້ອງບິວຕີ້ເສຍຊີວິດ ເພິ່ນໄຫ້ຢູ່ພີ່ນ້ອງ. ດຽວບ່າວວຽງຊິຕັດຕໍ່ເຂົ້າໃນຊັອດດຽວກັນນີ້ແຫຼະພີ່ນ້ອງເອີຍເນາະ ໃນຄລິບນີ້ພີ່ນ້ອງເອີຍເນາະ. ຈັ່ງໃດກໍເບິ່ງຊົມນຳກັນພີ່ນ້ອງ ຜິດພາດກໍຕ້ອງກາບຂໍໂທດຂໍອະໄພເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ.